ຫຼັງຈາກທີ່ຂ້ອຍລົງຄລິບຣີວິວການເຮັດບັດປະຈຳໂຕລົງໄປແບບຄ່າວໆ, ກໍມີຫຼາຍຄົນສົນໃຈຫຼາຍປະເດັນ, ທັງຄອມເມັນ ທັງແຊັດເຂົ້າມາຖາມ, ຂ້ອຍກໍບໍ່ມີເວລາໄດ້ຕອບ. ເອົາເປັນວ່າດຽວຂ້ອຍຈະມາຕອບຢູ່ໃນວິດີໂອນີ້, ມັນອາດຈະຍາວແດ່ໜ້ອຍໜຶ່ງ, ແຕ່ກະມີປະໂຫຍດແນ່ນອນ. ຄຳຖາມທີ່ຖາມເຂົ້າມາຫຼາຍທີ່ສຸດເນາະ, ເຮັດບັດປະຈຳໂຕນີ້ມີເອກະສານຫຍັງແດ່? ມີພຽງແຕ່ສອງຢ່າງ, ໜຶ່ງຄືສຳມະໂນຄົວ, ສຳມະໂນຄົວນີ້ຕ້ອງເປັນສຳມະໂນຄົວສະບັບແທ້ເດີ, ກັອບປີ້ແມ່ນບໍ່ໄດ້. ແລະ ສອງແມ່ນບັດປະຈຳໂຕ, ບັດປະຈຳໂຕເກົ່າ ບໍ່ວ່າຈະໝົດອາຍຸ ຫຼືວ່າບໍ່ໝົດອາຍຸກໍຕາມ, ຖ້າວ່າເຈົ້າຢາກເຮັດໃໝ່ ເຮັດເປັນບັດປະຈຳໂຕດິຈິຕອນ ແມ່ນໃຫ້ເອົາບັດເກົ່າໄປນຳ, ເພາະເຂົາເຈົ້າຈະມີບ່ອນໃຫ້ໃສ່ຂໍ້ມູນເປັນບັດເກົ່າຢູ່ໃນຫັ້ນ, ຈະໄດ້ອີງໃສ່ບັດເກົ່າ ແລະ ຂໍ້ມູນມັນກໍຈະງ່າຍຂຶ້ນ ສະດວກຂຶ້ນ. ແລະ ອັນທີສອງແມ່ນຄົນຕ່າງແຂວງເຮັດໄດ້ບໍ່? ຄົນຕ່າງແຂວງທີ່ມາໃຊ້ຊີວິດຢູ່ນະຄອນຫຼວງສາມາດເຮັດໄດ້, ແຕ່ວ່າເຈົ້າຕ້ອງເອົາສຳມະໂນຄົວສະບັບແທ້ເດີໄປ, ສະບັບກັອບປີ້ແມ່ນເອົາໄປບໍ່ໄດ້. ແລະກະໄດ້ເຊັນບ້ານບໍ່? ມີໃບຢັ້ງຢືນທີ່ຢູ່ບໍ່? ອັນນີ້ແມ່ນບໍ່ກ່ຽວກັບບ້ານເລີຍ, ບໍ່ໄດ້ເຊັນບ້ານ, ບໍ່ໄດ້ມີໃບຢັ້ງຢືນທີ່ຢູ່, ບໍ່ໄດ້ກ່ຽວກັນເລີຍເດີ. ມີແຕ່ເຈົ້າໄປກົມຄຸ້ມຄອງສຳມະໂນຄົວຊື້ຟອມ, ຄ່າໃຊ້ຈ່າຍນີ້ມີພຽງແຕ່ຊື້ຟອມ ມີແຕ່ພຽງແຕ່ 30 ພັນເທົ່ານັ້ນເດີ, ແລ້ວກະບໍ່ມີຄ່າອື່ນຫຍັງທັງນັ້ນ, ມີພຽງແຕ່ 30 ພັນ ແຕ່ຕົ້ນຈົນຈົບເລີຍ. ຂໍ້ຕໍ່ມາແມ່ນ ຖ້າວ່າບັດເສຍ ຫຼືວ່າບັດໝົດອາຍຸ ຫຼືວ່າບໍ່ໝົດອາຍຸນີ້ ໄປເຮັດໄດ້ບໍ່? ໄປເຮັດໄດ້, ຄືຂ້ອຍເວົ້າໄປເບື້ອງຕົ້ນເມື່ອກີ້ນີ້ແຫຼະ, ເຈົ້າຕ້ອງເອົາສຳມະໂນຄົວສະບັບແທ້. ຖ້າວ່າມີບັດ ກໍເອົາບັດໄປນຳ, ຖ້າວ່າບັດເສຍ ກໍມີແຕ່ເຈົ້າກໍບໍ່ຂຽນໃສ່ບ່ອນທີ່ຊ່ອງເປັນບັດເກົ່າຫັ້ນນະ, ມີແຕ່ຈົ່ງວ່າງໄວ້. ໂຕນີ້ສຳຄັນ, ຄົນກໍຄອມເມັນເຂົ້າມາຫຼາຍຄືກັນວ່າເຮັດຢູ່ໃສ? ສະຖານທີ່ກົມຄຸ້ມຄອງສຳມະໂນຄົວແມ່ນຢູ່ສະໜາມມ້າວັງຊາຍ ເມືອງໄຊເສດຖາ ນະຄອນຫຼວງວຽງຈັນ. ເຈົ້າມາແຕ່ທາງວັງຊາຍເນາະ, ເຈົ້າຈະເຫັນວົງວຽນ ແລະ ລ້ຽວຂວາ, ລ້ຽວຂວາໄປທາງດົງຈອງ, ຂີ່ໄປໜ້ອຍໜຶ່ງ ແລ້ວມັນຊິມີສາມແຍກໃຫ້ລ້ຽວຂວາ, ເຈົ້າລ້ຽວຂວາເຂົ້າໄປໜ້ອຍໜຶ່ງ ແລ້ວມັນຈະຢູ່ເບື້ອງຂວາມື ແລ້ວມັນຈະມີປ້າຍຂຽນບອກວ່າເຮັດບັດປະຈຳໂຕດິຈິຕອນ, ແມ່ນໃຫ້ເຈົ້າຂີ່ໄປຕາມປ້າຍທີ່ບອກຫັ້ນເລີຍເດີ. ຫຼັງຈາກເຂົ້າປະຕູໄປ ແລ້ວກະຈອດລົດອີ່ຫຍັງຮຽບຮ້ອຍ ແລ້ວກະເຂົ້າໄປຊື້ຟອມຢູ່ຫ້ອງເບີ 1 ໄດ້ເລີຍ. ແລ້ວກະສຳລັບແມ່ໆ ພໍ່ແມ່ ກະແຊັດເຂົ້າມາຖາມຫຼາຍຄືກັນວ່າອາຍຸຈັກປີເຮັດໄດ້, ຢາກພາລູກໄປເຮັດ. ສຳລັບເຮັດບັດປະຈຳໂຕຕ້ອງແມ່ນບັນລຸນິຕິພາວະ 18 ປີຂຶ້ນໄປເດີ ຈຶ່ງສາມາດເຮັດໄດ້. ເວລາໃນການເຮັດເນາະ, ເວລາໃນການເຮັດບັດປະຈຳໂຕຫັ້ນ ປະກອບເອກະສານອີ່ຫຍັງຫັ້ນບໍ່ດົນ, ໃຊ້ເວລາປະມານເຄິ່ງມື້. ຖ້າວ່າເຈົ້າໄປຕອນເຊົ້າປະມານ 8 ໂມງ ຊື້ຟອມຊື້ຫຍັງແລ້ວ ແລ້ວກະຂຽນກອກຂໍ້ມູນອີ່ຫຍັງລະອຽດເບິດ ແລ້ວກະຍື່ນ ແລ້ວກະໜ້າຈະໄດ້ຄິວຕອນຊ່ວງເຊົ້າຫັ້ນເລີຍແຫຼະ ປະມານ 11 12 ໂມງ ແລ້ວກະເຂົ້າໄປຫ້ອງຖ່າຍຮູບຫັ້ນ ເຂົາເຈົ້າຈະໃຫ້ເຈົ້າສະແກນລາຍນິ້ວມືທັງ 10 ນິ້ວເລີຍ ແລ້ວກະເຂົ້າໄປຖ່າຍຮູບ. ຫຼັງຈາກເຂົ້າຖ່າຍຮູບແລ້ວ ແລ້ວເຂົາເຈົ້າຈະມີເອກະສານຕົວໜຶ່ງອອກມາ ແລະ ໃຫ້ເຈົ້າກວດເບິ່ງວ່າຊື່ຖືກບໍ່, ວັນເດືອນປີເກີດຖືກບໍ່, ຂໍ້ມູນອີ່ຫຍັງທຸກຢ່າງເຈົ້າຖືກຕ້ອງບໍ່. ຖ້າຖືກເຈົ້າກະເຊັນ ແລ້ວກະສົ່ງເຂົາເຈົ້າ ແລ້ວກະອອກມາ ແລ້ວກະລໍຖ້າບັດປະຈຳໂຕ. ບາດນີ້ ສຳລັບການລໍຖ້າບັດປະຈຳໂຕນີ້ແມ່ນລໍຖ້າແບບບໍ່ມີກຳນົດເດີ, ເຂົາເຈົ້າຈະບໍ່ໄດ້ແຈ້ງລະອຽດ. ຄືຂ້ອຍເຮັດຄລິບຣີວິວໂຕເກົ່າໄປຫັ້ນແຫຼະ ວ່າລາວເຮົາບໍ່ໄດ້ພິມເອງ, ໃຫ້ຕ່າງປະເທດພິມໃຫ້, ບໍ່ມີເຄື່ອງຈັກໃນການພິມບັດປະຈຳໂຕໂຕນີ້, ກໍເລີຍວ່າຈ້າງຕ່າງປະເທດເຮັດໃຫ້ເນາະ. ແລະກະຫຼາຍຄົນກໍໃຫ້ຄວາມສົນໃຈກັບຄຳຖາມນີ້ວ່າທຸກຄົນຕ້ອງມາເຮັດບໍ່? ບໍ່ຈຳເປັນເລີຍ, ແມ່ນໃຜທີ່ສະດວກມາກະມາ, ແມ່ນໃຜທີ່ບໍ່ສະດວກມາກະໃຊ້ໂຕເກົ່າ, ລໍຖ້າໃຫ້ເພິ່ນຝຶກອົບຮົມພະນັກງານແລ້ວ ຈັດຊື້ເຄື່ອງມືມາຕິດຕັ້ງບັນດາເມືອງ ບັນດາແຂວງຕ່າງໆ ກະຈຶ່ງໄປເຮັດໃນບ່ອນທີ່ໂຕເອງສະດວກ. ບັດໂຕເກົ່າໃຊ້ໄດ້ບໍ່? ຕ້ອງເຮັດໃໝ່ບໍ່? ບັດໂຕເກົ່າໃຊ້ໄດ້, ເຈົ້າໃຊ້ໂຕເກົ່າໄດ້ເລີຍ, ບໍ່ຈຳເປັນຕ້ອງມາເຮັດໃໝ່ເທື່ອ. ຖ້າວ່າມັນໝົດອາຍຸ ຫຼືວ່າອີ່ຫຍັງ ເຈົ້າມີວຽກຈຳເປັນຕ້ອງໃຊ້ ຈຶ່ງເຂົ້າມາເຮັດກະໄດ້. ສຳລັບຄົນທີ່ຢູ່ຕ່າງແຂວງເນາະ ບໍ່ໄດ້ຢູ່ນະຄອນຫຼວງ, ຕອນນີ້ເພິ່ນຍັງບໍ່ທັນໄດ້ເປີດໃຫ້ເຮັດເທື່ອເດີ ສຳລັບຕ່າງແຂວງ. ສຳລັບຕ່າງແຂວງຫັ້ນ ເພິ່ນຍັງບໍ່ທັນໄດ້ຝຶກອົບຮົມພະນັກງານແລ້ວ ແລ້ວກະຍັງບໍ່ທັນໄດ້ຈັດ ຍັງບໍ່ທັນໄດ້ຕິດຕັ້ງອຸປະກອນໃນການເຮັດຕ່າງໆນີ້ ຍັງບໍ່ທັນແລ້ວ. ສະນັ້ນຕ່າງແຂວງນີ້ຍັງບໍ່ທັນໄດ້ເປີດໃຫ້ເຮັດ, ຕ່າງແຂວງຈະໃຊ້ຂໍ້ມູນໂຕເກົ່າ, ຈະໃຊ້ລະບົບເກົ່າໄປກ່ອນເດີ. ຂໍ້ມູນເສີມ ກະມີຄົນຖາມເຂົ້າມາຫຼາຍຄືກັນວ່າ ສຳມະໂນຄົວກະເຮັດຢູ່ກົມຄຸ້ມຄອງສຳມະໂນຄົວບໍ່? ກະມາເຮັດຢູ່ບ່ອນນີ້ຄືກັນບໍ່? ສຳມະໂນຄົວແມ່ນຈະບໍ່ໄດ້ເຮັດຢູ່ນີ້ເດີ, ເຈົ້າຕ້ອງໄປເຮັດຢູ່ ປກສ ເມືອງ, ເຈົ້າຢູ່ເມືອງໃດແມ່ນໄປເຮັດຢູ່ເມືອງນັ້ນ. ຂໍ້ມູນກະຈະມີປະມານນີ້, ຫວັງວ່າທຸກຄົນຈະເຂົ້າໃຈ.